ເລື່ອງພິໄຊສົງຄາມ, ເລື່ອງການປົກປ້ອງ, ເລື່ອງການຕໍ່ສູ້, ເລື່ອງການຕໍ່ຕ້ານກັບອິດທິພົນຂອງຄອມມິວນິດນີ້ ຕ້ອງໄປຮຽນຈາກໄຕ້ຫວັນ. ນີ້ ຕ້ອງໄປສຶກສາໄຕ້ຫວັນ ແລະ ຕ້ອງໄປສຶກສາຍີ່ປຸ່ນ, ໄປພົວພັນນັກການເມືອງຍີ່ປຸ່ນ. ຄົນທີ່ຢູ່ຍີ່ປຸ່ນນັ້ນຕ້ອງພົວພັນກັບນັກການເມືອງຍີ່ປຸ່ນ, ເພາະຍີ່ປຸ່ນເຂົາກໍບໍ່ມັກຄອມມິວນິດ, ເຂົາບໍ່ມັກຜະເດັດການ, ເຂົາບໍ່ມັກຈີນ. ຄົນລາວໃນຍີ່ປຸ່ນນັ້ນ ຕ້ອງພະຍາຍາມຕື່ນໂຕເດີ້. ຂ້າພະເຈົ້າຊິໄປຍີ່ປຸ່ນນັ້ນລະກ່ອນໝູ່, ຊິພະຍາຍາມໄປ, ຊິຫາວິທີໄປ ເພື່ອຄວາມສະດວກ, ຈະມີວິທີໄປ. ໃຈແທ້ຂ້າພະເຈົ້າກໍຢາກໃຫ້ລາຊະວົງລາຊາຫົ່ມຂາວນີ້ແຫຼະໄປ, ຢາກໄປນຳເພິ່ນນີ້ແຫຼະ. ເຂົ້າໄປພົບຮິໂຣຮິໂຕະຍີ່ປຸ່ນ, ສະເໜີໃຫ້ຮິໂຣຮິໂຕະຍີ່ປຸ່ນຊ່ອຍລາວ, ໃຫ້ມາຄຸ້ມຄອງລາວ, ມາປົກປ້ອງລາວ, ເພາະຄວາມສຳພັນໃນອະດີດດີຫຼາຍ. ເຫັນບໍ່? ດັ່ງນັ້ນໃນປັດຈຸບັນນີ້ ເພື່ອໄປເຊີນອັນເຈົ້າຍິງໄອໂກະມາເມືອງລາວນະ ເປັນຕາອາຍ ເປັນຕາອາຍພີ່ນ້ອງ. ອາຍ ອາຍ ອາຍ. ຂະໜາດລູກສາວເຂົາກໍຍັງ ອັນນະ ໃຫ້ການຍ້ອງຍໍປໍປັ້ນ ໃຫ້ການແລ່ນນຳບູຊາກັນ. ເຫັນບໍ່ລະ? ມັນບໍ່ແມ່ນໃນລະດັບດຽວກັນ. ເຫັນບໍ່ລະ? ເປັນຫຍັງມັນຈັ່ງເຮັດຈັ່ງຊັ້ນ? ເພາະມັນໄປບໍ່ລອດ. ລາວແດງມັນໄປບໍ່ລອດ ມັນຈັ່ງເຮັດຈັ່ງຊັ້ນ. ອາຍບໍ່? ເປັນຕາອາຍເດີ້. ຄັນແມ່ນເຈົ້າຟ້າຊາຍສຸລິວົງສະຫວ່າງ ແລະ ຄະນະຂອງເພິ່ນໄປຍີ່ປຸ່ນ, ເດີນທາງໄປຍີ່ປຸ່ນນີ້ ຂ້າພະເຈົ້າວ່າເປັນການດີເດ້. ມັນຈະເປັນການດີ, ການພົວພັນລະດັບການທູດທາງລັບ, secret ທາງລັບ ໄປໄດ້, ໄປຍີ່ປຸ່ນ. ຄອນແທັກທູດຍີ່ປຸ່ນຢູ່ນີ້, ຂໍເຂົ້າພົບລັດຖະບານຍີ່ປຸ່ນ, ຂໍເຂົ້າພົບເຈົ້າພະມະຫາກະສັດຍີ່ປຸ່ນໄດ້ແນ່ນອນ. ເພາະໃນອະດີດມີບັນທຶກໄວ້ແລ້ວ. ພໍ່ກໍເຄີຍໄປ, ປູ່ກໍເຄີຍໄປ, ແມ່ກໍເຄີຍໄປ, ເປັນຫຍັງເຮົາຊິໄປບໍ່ໄດ້? ຕ້ອງໄປໄດ້ແນ່ນອນ. ອັນນີ້ອະນາຄົດຂ້າງໜ້າ ຂໍກຳລັງໃຈຈາກພີ່ນ້ອງລາວທົ່ວໂລກ. ຂ້າພະເຈົ້າຈະເດີນສາຍເດີນໝາກ ຊ່ວຍລາຊະວົງລາຊາຫົ່ມຂາວ, ຊ່ວຍເປັນນັກການເມືອງ, ຊ່ວຍເປັນຜູ້ເວົ້າ, ຊ່ວຍເປັນຜູ້ຄິດ. ຂ້າພະເຈົ້າຈະເປັນສ່ວນໜຶ່ງທີ່ຂ້າພະເຈົ້າໄດ້ອາສາສະໝັກແລ້ວ. ກ່ອນຈະຕາຍໄປ ຂ້າພະເຈົ້າຈະໃຫ້ມັນເກີດປະໂຫຍດສູງສຸດຕໍ່ການຕໍ່ສູ້. ຂ້າພະເຈົ້າຂໍຮຽກຮ້ອງພີ່ນ້ອງລາວທຸກຄົນທຸກທ່ານ ໃຫ້ພວກທ່ານສະໜັບສະໜູນ. ຂອບໃຈຜູ້ທີ່ໃຫ້ກຳລັງໃຈມາ. ຄືດັ່ງລູກພີ່ຈາກອາເມລິກາເພິ່ນໃຫ້ມາຊ່ວຍເຫຼືອ, ອັນນັ້ນກໍເປັນຟັນອັນໜຶ່ງທີ່ຂ້າພະເຈົ້າ ເປັນຟັນສ່ວນຕົວ ຂ້າພະເຈົ້າຈະໄປໄດ້ ເຄື່ອນໄຫວໄດ້ ຖ້າມີກອງທຶນແລ້ວ. ຖ້າຜູ້ໃດເປັນມະຫາເສດຖີ ຖືກເລກຖືກຫວຍລວຍເບີ ກໍໃຫ້ໃຊ້ເປັນປະໂຫຍດ, ໃຫ້ເອົາມາໝູນໃຊ້ແດ່ຈັກເລັກຈັກໜ້ອຍ ຈັກ 0.5% ກໍຍັງດີໄດ໋. ສາທຸ ຂໍໃຫ້ຂ້າພະເຈົ້ານີ້ລ່ຳລວຍ ແລ້ວກະຈະເອົາໄປເຮັດໃຫ້ຊາດເບິດ, ຈະມາສ່ວນໃຫ້ຊາດນີ້. ແຕ່ວ່າຕອນນີ້ຂ້າພະເຈົ້າກໍເອົາທຶນຕົວເອງ ແລະ ພີ່ນ້ອງທີ່ຊ່ວຍເຫຼືອມານັ້ນແຫຼະ. ການເຄື່ອນໄຫວ, ການເວົ້າ, ການວ່າ, ການໃຊ້ຈ່າຍທັງຫຼາຍ ຂ້າພະເຈົ້າກໍໃຊ້ຕົວນີ້ ໝູນມັນ, ເອົາມັນ, ຍຳມັນໄປນີ້ແຫຼ້ວ. ດັ່ງນັ້ນພີ່ນ້ອງເອີຍ ຊ່ອຍກັນເດີ້ ຄົນລະໄມ້ຄົນລະມື. ພີ່ນ້ອງມາຟັງນີ້ກໍແມ່ນການຊ່ອຍຄືກັນ, ພີ່ນ້ອງໄປກົດໃຫ້ກໍແມ່ນຄືກັນ. ຖ້າພີ່ນ້ອງເບິ່ງ ພີ່ນ້ອງບໍ່ຂ້າມລາຍການ ບໍ່ຂ້າມກົດ ບໍ່ຂ້າມໂຄສະນາ ອັນນັ້ນກໍເປັນການສະໜັບສະໜູນ, ເພາະວ່າໂຄສະນານັ້ນກໍເປັນສ່ວນໜຶ່ງທີ່ມັນເຂົ້າມາຫາກອງທຶນໃນການຕໍ່ສູ້ນະພີ່ນ້ອງ. ມັນເປັນກອງທຶນເດ້ ສຳລັບຂ້າພະເຈົ້ານີ້, ສຳລັບຂ້າພະເຈົ້າບິນໄປຫັ້ນບິນໄປນີ້ໄດ້, ບິນໄປຕິດຕໍ່ພົວພັນການບ້ານການເມືອງ, ບິນໄປຮ່ວມໄມ້ຮ່ວມມືໄດ້. ຖ້າຂ້າພະເຈົ້າບໍ່ມີທຶນກໍໄປບໍ່ໄດ້. ທີ່ຈະໄປຝຣັ່ງເສດນີ້ກໍຕ້ອງລົງທຶນ, ຕ້ອງມີຄ່າໂຮງແຮມ, ຕ້ອງມີຄ່າລົດ, ຕ້ອງມີຄ່າກິນຄ່າຢູ່ ເປັນຫຼາຍພັນພີ່ນ້ອງເນາະ. ພີ່ນ້ອງຕ້ອງເຂົ້າໃຈວ່າ ມັນຈະໄປຕໍ່ສູ້ດ້ວຍມືເປົ່າບໍ່ໄດ້ໃດ໋, ມັນຕ້ອງມີ. ດັ່ງນັ້ນພີ່ນ້ອງເຮົາແມ່ນຢ່າຂ້າມລາຍການ, ຢ່າຂ້າມໂຄສະນາເດີ້. ແລະ ພາກັນຊັກຊວນແຕ່ລະຄົນທີ່ນັ່ງຟັງໃນມື້ນີ້ 100 200 ຄົນນີ້ ໄປແລ້ວກໍເອົາໄປຂະຫຍາຍໃຫ້ມັນໄດ້ສອງຄົນ ສາມຄົນ ສີ່ຄົນ ໃຫ້ໄດ້ເຂົ້າມາຟັງ. ຢ່າງໜ້ອຍກໍໜຶ່ງຄົນສອງຄົນ ອາດຈະໄດ້ຜູ້ໜຶ່ງທີ່ເຂົ້າໃຈເນາະ. ຂອບອົກຂອບໃຈຫຼາຍໆ ທັງພີ່ນ້ອງຄົນໄທຄົນລາວ ພີ່ນ້ອງຊາວລາວຊາວໄທທີ່ຮັບຟັງຮັບຊົມເນາະ. ຂອບອົກຂອບໃຈ ຂໍໃຫ້ພວກທ່ານຢູ່ເຢັນເປັນສຸກ ຢູ່ດີມີແຮງ ແລ້ວກໍຕະຫຼອດໄປເນາະ. ໂຊກດີທຸກຄົນ ລາຕີສະຫວັດ ບາຍບາຍ. ມື້ນີ້ເປັນວັນເສົາ ຂ້າພະເຈົ້າມີວຽກໄປຢູ່ເດີ. ຂອບໃຈຫຼາຍໆເດີ. ພົບກັນໃໝ່ໃນມື້ອື່ນ. ບາຍບາຍ ລາຕີສະຫວັດ. ແລະກັບພີ່ນ້ອງທີ່ບໍ່ທັນຢາກ